ເບິ່ງນ້ອງເພິ່ນຄືຊິເມື່ອຍວະ. ເຈົ້າຖາມເພິ່ນຢູ່ບໍ່ ເພິ່ນເມື່ອຍບໍ່? ແບບເປັນແບບທາດລົ້ມບໍ່ ອີຫຍັງຫັ້ນນະ? ນັ້ນແຫຼະ ນີ້ບຸນ ມັນຂີ້ເມື່ອຍ ມັນຂີ້ອ່ອນ. ບໍ່ ອັນຕຸນ ແບບຮ່າງກາຍເຈົ້າຕອນນີ້ເມື່ອຍບໍ່ ຫຼືວ່າແນວໃດ? ເມື່ອຍ ເມື່ອຍບ່ອນໃດຫັ້ນລະ ແບບໃດ? ເມື່ອຍຫົວໃຈ. ບາງເທື່ອມັນກໍເຈັບນຳເທື່ອ. ເຈັບມາບາດດຽວ. ເຈັບບ່ອນໃດ? ຫົວໃຈນີ້. ອັນ ບໍ່ເຄີຍໄປກວດຈັກເທື່ອບໍ່ແມ່? ບໍ່ເຄີຍໄປຫາໝໍຈັກເທື່ອບໍ່? ບໍ່ ໄມ່ໄປຫາໝໍຈັກເທື່ອໃດ. ມີເງິນໄປຫາໝໍເລີຍ. ເງິນບໍ່ຮອດເນາະ. ເງິນເພິ່ນມີຮອດອັນນີ້. ເຈົ້າເຄີຍຖາມລູກຢູ່ບໍ່ ສະເອື້ອຍ ວ່າເປັນແນວໃດ? ມັນບໍ່ສະບາຍ. ກໍບອກແມ່ເຖົ້າເດີ. ເຈັບຫັ້ນເຈັບນີ້ກໍມັນບໍ່ໄດ້ເວົ້າ ບໍ່ໄດ້ເວົ້າ ເອົາແຕ່ເມື່ອຍ ເມື່ອຍ. ເບິ່ງຂີ້ຊົງຂີ້ເມື່ອຍຂີ້ອ່ອນ. ບໍ່ ເຮົາຢ້ານເພິ່ນເປັນທາດລົ້ມ ແບບບໍ່ແຂງແຮງແບບນີ້ຫັ້ນນະ ຢ້ານມີສ່ວນຢູ່ເນາະ. ເພິ່ນຊື້ແນວຢາງມັດຜົມໃຫ້ ເຈົ້າຊິມັດບໍ່? ຢາງມັດຜົມໃດ? ມັດ. ຫວີເຈົ້າບໍ່ມີບໍ່? ມີຢູ່. ແບບວ່າເພິ່ນຢາກໃຫ້ເອື້ອຍແອນນາແບບໃສ່ເຄື່ອງໃໝ່ຫັ້ນນະ ແບບໃສ່ເຄື່ອງໃໝ່ ແບບເພິ່ນຢາກໃຫ້ເຈົ້າປ່ຽນເສື້ອໂຕນີ້ ເຈົ້າຊິປ່ຽນຢູ່ບໍ່? ປ່ຽນຢູ່. ປ່ຽນຢູ່. ຈັກໂຕຈັກຊັ້ນຫັ້ນເຈົ້າໃສ່? ລອງໃຫ້ເພິ່ນເບິ່ງເບິ່ງດູຫາເຈົ້າ. ສອງຊັ້ນ. ສອງຊັ້ນ. ສາມອັນ. ໂອ້ ໃສ່ ນຸ່ງເຮັດວຽກ. ນຸ່ງເຮັດວຽກ. ກາງຄືນແຫຼະປ່ຽນບໍ່? ກາງຄືນແຫຼະ. ກາງຄືນກໍປ່ຽນ ກາງຄືນ. ໂດຍ ບໍ່ ເພິ່ນວ່າອັນ ຢາກໃຫ້ສາວແອນນາມັດຜົມແບບເຈືອໆໃຫ້ມັນ. ປົກກະຕິເຈົ້າງາມໃດເອື້ອຍ ເຈົ້າບໍ່ໄດ້ຂີ້ຮ້າຍໃດ ເຈົ້າກໍຮູ້ຢູ່ບໍ່? ຮະ? ບໍ່ຮູ້. ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ເປີດໂທ້ ພີ່ນ້ອງເອີຍເນາະ ພົບພໍ້ກັນກໍມາຫາແມ່ເຖົ້າຄຳ ປິດປະຕູຕະໝ່ອມຢູ່ ພີ່ນ້ອງເອີຍ. ຢູ່ເຮືອນຢູ່ຊານຢູ່ບໍ່ເນາະ? ບໍ່ເຫັນ ພີ່ນ້ອງເອີຍ ປິດປະຕູໄວ້ເນາະ. ປະ ບ່າວພາມີຊິໄປຫາເພິ່ນຢູ່ເຕົາຖ່ານກ່ອນ ຊື້ແນວຢູ່ແນວກິນມາໃຫ້ ພີ່ນ້ອງເອີຍ ຊື້ປີ້ງເນາະ ຊ່ວງບັນຍາກາດທ່ຽງໆ ເຂົ້າໄປຫາເພິ່ນກ່ອນ. ພົບພໍ້ເພິ່ນຢູ່ບໍ່ ພີ່ນ້ອງເອີຍ? ມີຜູ້ໃຫຍ່ຫຼາຍທ່ານເນາະ ກໍໃຫ້ຄວາມຮັກຄວາມແພງເພິ່ນມາ ພີ່ນ້ອງເອີຍ ໃຫ້ຄອມເມັນດີໆເນາະ ຄອບຄົວເພິ່ນທີ່ວ່າຍັງຂາດໂອກາດ ຍັງບໍ່ໄດ້ຮັບການຊ່ວຍເຫຼືອ ພີ່ນ້ອງເອີຍ ແບບແນວ ຈັ່ງໃດເນາະ ມີແຕ່ແນວຢູ່ແນວກິນຫັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຕິດຕາມໃຫ້ກຳລັງໃຈບ່າວພາມີແດ່ເດີ ມາຖ່າຍຄລິບເພິ່ນກໍໄດ້ ກົດໄລກົດແຊເນາະ ບໍ່ຂ້າມໂຄສະນາຂອງບ່າວພາມີ ພີ່ນ້ອງເອີຍ. ອໍ ໂທ້ ກວາດຖ່ານບໍ່ ນ້ອງຊາຍຂ້ອຍນີ້. ສະບາຍດີເດີນ້ອງຕຸນ. ສະບາຍດີແມ່ເຖົ້າ. ໂດຍ ກວາດຖ່ານບໍ່ລະ? ໂອ້ ໂດຍລະໃຜຊິ ຕັດຜົມລະຄືຫຼໍ່ໆຂຶ້ນເນາະ ພີ່ນ້ອງເນາະ. ບໍ່ໄດ້ໄປທາງໃດ ກວາດຖ່ານ. ແມ່ໄປໃສຫັ້ນລະ? ໄປຫາກິນ. ໂອ້ ໂດຍ ໂດຍ ກວາດຖ່ານ ພີ່ນ້ອງເອີຍ. ອ້າຍກໍບໍ່ໄດ້ມາຫຼາຍມື້ເລີຍ ກວາດຖ່ານ. ມັນຫຍັງນໍບາດນີ້ ລູກໃຜນໍອັນນີ້? ມັນຮ້ອນໄດ໋ຫຳ ໄປ ໄປ ຮ້ອນ. ອ້າຍຊື້ແນວກິນມາໃຫ້ ເອົາລະ ໂອ້ ຄວັນແທ້ ໄປໄວ້ກ່ອນກໍໄດ້. ໂດຍ ລູກໃຜອັນນີ້ ຄືເວົ້າພາສາຫວຽດພາສາແກວອັນນີ້? ໄປ ມັນຮ້ອນນີ້ລູກ ໄປ ອອກໄປກ່ອນ. ກໍກວາດອອກລະຕຸນ ກວາດອອກໄກໆ. ໂກຍຖ່ານ ຂາຍແລ້ວຈັກສອບແລ້ວແມ່ເຖົ້ານີ້ນະ? ໄປໄວ້ອັນກ່ອນກໍໄດ້ລະ ເອົາໄວ້ຫັ້ນກໍໄດ້ ມັນໄງ. ປີ້ງສຸກແລ້ວລະ. ບໍ່ໄງໃສ່ບໍ່ເນາະ ຕາກະບາບ ພີ່ນ້ອງເອີຍ. ລາວກໍບໍ່ແຂງແຮງປານໃດ ນ້ອງຊາຍເຮົາກໍໄດ້ ເຮັດຊ່ອຍແມ່ເຖົ້າ. ແມ່ເຖົ້າກໍ ໂອ້ຍ ພີ່ນ້ອງເອີຍ ອາຍຸ 70-80 ກໍຍັງບຸກບືນຢູ່ ເປັນເສົາຫຼັກຂອງຄອບຄົວເນາະ ເຮັດຊ່ອຍລູກຊ່ອຍຫຼານ. ເອີຍ ແອນນາໄປຫາກິນບໍ? ໂອ້ ໂດຍ ໜໍ່ມັນອອກແລ້ວບໍ່ແມ່? ອອກແລ້ວ. ໂອ້ ເລີ່ມອອກແລ້ວ. ໂດຍ. ກິນເຂົ້າທ່ຽງແລ້ວບໍ່ຊຸມເຈົ້ານະ? ກິນເຂົ້າແລ້ວກໍບຸກກັບຖ່ານອີກເນາະ. ເຮົາກະມີຜູ້ໃຫຍ່ເພິ່ນແນະນຳໃຫ້ມາຖ່າຍແມ່ເອີຍ ຖ່າຍທຳພິຖີຊີວິດແມ່ເຖົ້າຄຳນີ້ເດີ ເພິ່ນວ່າ. ບໍ່ໄດ້ໄປຕັດໄມ້ບໍ່ຫຳ? ໂອ້ ເວົ້າເກັ່ງໆເດີ ອ້າຍມາຫາ ຈັ່ງໃດອ້າຍເວົ້າຜູ້ດຽວບໍ່ໄດ້ເດ້ ອ້າຍມາເນາະ. ມາຖ່າຍນ້ອງຕຸ່ນນີ້ 20 ນາທີກໍຕ້ອງເວົ້າຄົນດຽວພີ່ນ້ອງເອີຍ. ຖ້າບໍ່ເກັ່ງນີ້ເຂົ້າມາຫານ້ອງຕຸ່ນບໍ່ໄດ້ ລາວບໍ່ຄ່ອຍປາກນຳ. ເວົ້າເກັ່ງໆ ຍິນບໍ່? ໂດຍ ແລ້ວເວົ້າດັງໆເບິ່ງດູ. ອາ ຄວັດ ກໍເຂົ້າໃຈຢູ່ດອກພີ່ນ້ອງເອີຍ ນ້ອງເພິ່ນຂາດຄວາມອົບອຸ່ນເນາະ ແບບວ່າແບບລູກທີ່ວ່າບໍ່ມັກປາກຫັ້ນນະພີ່ນ້ອງ ບໍ່ມັກປາກ ບໍ່ມັກເວົ້າ ແລ້ວກະຖ້າບໍ່ມີໃຜຖາມກໍຊິບໍ່ເວົ້າ ແມ່ນບໍ່ແມ່ເຖົ້າ? ແມ່ນ. ວ່າໄປ ຊິໄດ້ເມຍຢູ່ບໍ່ນ້ອງຊາຍນີ້ເນາະ ບໍ່ເວົ້ານີ້. ລົມຜູ້ສາວກໍມີຕິ ລົມຜູ້ສາວກໍບໍ່ເປັນ. ເອົາ ບໍ່ເປັນຫຍັງເນາະ ຂໍແຕ່ເປັນຄົນຮູ້ກໍພໍແຫຼະພີ່ນ້ອງເອີຍ ຮູ້ຈັກຊ່ອຍແມ່ເຖົ້າ. ຂວດໂລດແມ່ເອີຍ ເຮົາກໍເຄີຍເຮັດຄືກັນຖ່ານນະ ມັນບໍ່ເປື້ອນດອກເນາະ ເປື້ອນກໍຍັງລ້າງໄດ້ພີ່ນ້ອງເອີຍ. ເວົ້າເລື່ອງນ້ຳໃຈນີ້ ຖ່ານນີ້ບໍ່ສຳຄັນເດ້ພີ່ນ້ອງເອີຍ ດຳກໍຍັງບຸກບືນໄດ້ ຂໍແຕ່ໃຈເຮົາງາມເນາະ. ໂດຍ ສົ່ງຂາວຊ້ຳ. ຂາຍໄດ້ຈັກສິບແລ້ວກ່ອນນີ້ຕຸນ? ຮອດແລ້ວບໍ່ 20 ຂາຍນີ້? ຍັງບໍ່ຮອດຊ້ຳແມ່ນບໍ່? ອໍ ຫາກະຂາຍ 10 ສອບ ສອບໜຶ່ງ 30 ບໍ່ແມ່? ໂອ້ 40 ຫາກະໄດ້ເງິນ 400,000 ກີບແມ່ນບໍ່? ໂດຍ ອ້າຍບໍ່ໄດ້ຖືຂາກ້ອງຊະແລ້ວ ອ້າຍຄວັດຊ່ອຍແລ້ວຫຼ້າເອີຍ ຈັບ ມີແຕ່ມືຈັບເອົາ. ເຈົ້າຈັບເປັນຢູ່ບໍ່ກ້ອງໃຫ້ອ້າຍ? ເປັນຢູ່ບໍ່? ມາເບິ່ງດູຫາ ມາຈັບໃຫ້ອ້າຍນີ້ ອ້າຍຊິບອກວິທີຂວັດ. ເຈົ້າຈັບນີ້ເດີ ມາຈັບນີ້ ຢ່າໃຫ້ເຫັນມືເຈົ້າເດີ. ຈັບ ບໍ່ບີບ ບໍ່ບີບ ຈັບນີ້ ໂອເຄ. ຈັບ ຈັບ ມາພີ້ ມາຢືນບົນອ້າຍພີ້ ໃຫ້ເຫັນຂ້ອຍເດີ ປະມານນີ້ແມ່ນບໍ່? ຈັບເບິ່ງນີ້ ໃຫ້ມັນເຫັນອ້າຍເດີ. ວິທີຂວັດຖ່ານ ພີ່ນ້ອງເອີຍ ມັນບໍ່ມີຫຍັງຍາກເນາະ ແຕ່ວ່າຖ້າວ່າເຮົາຂວັດທາງໜ້າມັນ ດຽວມັນຊິໝຸ່ນ ຄວາມໝາຍ. ງ່າຍເດ້ແມ່ ຖ້າວ່າເຮົາກວດອັນນັ້ນແຫຼະ ມັນຊິມານຳໄດ້ ອັນຂີ້ເລື່ອຍຫັ້ນ ມາແລ້ວ. ຖ້າບໍ່ເປັນນີ້ຕ້ອງອັນນີ້ ມັນກໍງ່າຍເດ້ພີ່ນ້ອງເອີຍ. ເພາະວ່າເຈົ້າຂວັດແນວນີ້ ມັນບໍ່ໄດ້ຫຼາຍ ຄັນເຈົ້າຂວັດທາງໜ້າ ມັນຈະຕ້ອງຂວັດຂ້າງມັນຊື່ໆ. ຂ້າງມັນຊື່ໆ ປະມານນີ້. ເຫັນບໍ່ອ້າຍຂວັດ? ເຫັນບໍ່ຂ້ອຍໃນກ້ອງ ເຫັນບໍ່? ເຈົ້າຂວັດແບບນີ້ເດີ ມັນຈຶ່ງແລ້ວໄວ. ຄັນເຮົາຖືຂາກ້ອງມານີ້ ເຮົາຈະຊ່ອຍໄດ້ຢູ່ແມ່ເອີຍ ບໍ່ມີໃຜຈັບກ້ອງໃຫ້ເຮົາ. ເຫັນບໍ່ ອ້າຍຂວັດງາມບໍ່? ເຈົ້າຕ້ອງຮູ້ຈັກເວົ້າເກັ່ງໆ ຄືອ້າຍບອກຫັ້ນແຫຼະ. ຄືວ່າແຫຼະ ລາວບໍ່ມີໝູ່ພີ່ນ້ອງເອີຍ ບໍ່ມີໝູ່ແລ້ວມັນກໍຂາດຄວາມອົບອຸ່ນ ເວົ້າແລ້ວກະ ບໍ່ຮູ້ວ່າເປັນໂລກຫຍັງຫັ້ນນະ. ເຫັນຂ້ອຍຢູ່ບໍ່ຕອນນີ້? ບໍ່ມີໝູ່ ໝໍທົງກໍບໍ່ໄດ້ມາບໍ່? ມັນລຸໄດ້ນີ້ເນາະ. ນອນຜູ້ເມື່ອເລີຍ ມັນລຸແລ້ວ. ຖ້າເຮົາເຮັດຖ່ານຕະກີ້ຄືນໜຶ່ງເຈັດແປດເທື່ອ ລຸກກາງຄືນນະ ບໍ່ໄດ້ນອນເລີຍໄດ໋. ແມ່ເຖົ້ານີ້ຄືມາມີຫຸງ ຄືວ່າແລ້ວ ເຮົາເຂົ້າໃຈລາວຢູ່ພີ່ນ້ອງເອີຍເນາະ. ເຫັນໜ້າອ້າຍຢູ່ບໍ່? ເຂົ້າໃຈພີ່ນ້ອງ ເພາະຫຍັງ ເຂົ້າໃຈວ່ານ້ອງຕຸ່ນລາວເປັນແນວໃດ ເອື້ອຍແອນນາເປັນແນວໃດເນາະ. ແລ້ວກໍແມ່ເຖົ້າຄຳເພິ່ນຜູ້ເຖົ້າ ເຮັດເທົ່ານີ້ກໍຖືວ່າບຸນແຫຼະພີ່ນ້ອງເອີຍ. ມັນຊິງອກຄົນອື່ນອັນນີ້ນະ. ຖ້າວ່າມັນໄໝ້ເບິດນີ້ງາມແມ່ເອີຍ ຖ່ານກັນ. ມັນລຸ ມັນລຸ. ເຫັນໜ້າຂ້ອຍຢູ່ບໍ່? ມັນໝຸນໄດ້ບໍ່ ມີໄດ້ຫັ້ນ ໄດ້ ເປັນຢູທູບທີ່ວ່າສູ້ຊີວິດ ໃຫ້ກຳລັງໃຈເດີພີ່ນ້ອງເອີຍ. ຕາມເພງເນາະ ແອນນາກໍໄດ້ແມ່ນບໍ່? ເຖົ້າຢາກເຮັດເດ້ເນາະ ເຖົ້າ ຄັນເຮັດນີ້ບໍ່ບອກວ່າຈັ່ງບໍ່ພັກແມ່ນບໍ່? ຍາມ ມັນຕ້ອງເປັນຍາມ ເຮັດຍາມບໍ່? ປົກກະຕິສ່ຳນີ້ເນາະພີ່ນ້ອງເນາະ ເຫັນໜ້າອ້າຍຢູ່ບໍ່? ໃຫ້ເຫັນໜ້າເດີ. ປົກກະຕິສ່ຳນີ້ ທຳໃຫ້ເຖົ້ານີ້ ຕ້ອງໄດ້ຢູ່ແລ້ວ ໄດ້ພັກພີ່ນ້ອງເອີຍ ແຕ່ວ່າມັນຈຳເປັນເນາະແມ່ເນາະ. ຈຳເປັນ ໂດຍ ພັກໄປບໍ່ມີແນວກິນ. ອາຍຸ 80 ພີ່ນ້ອງ ເປັນເສົາຫຼັກໃຫ້ຄອບຄົວ. 80 ປາຍແລ້ວບໍ່ແມ່ຈັນນະ? ໂອ້ຍ 82 82 ເປັນເສົາຫຼັກໃຫ້ລູກໃຫ້ຫຼານພີ່ນ້ອງ. ໃຫ້ລູກໃຫ້ຫຼານຢູ່. ອ່ະ ມາບັດນີ້ບັກຫຼ້າ ອ້າຍຊິບອກເຈົ້າ. ຂໍອະນຸຍາດນະພີ່ນ້ອງ ຄວັດບັດນີ້ອ້າຍບອກເລີຍ ຄັນອ້າຍເອົາຂາກ້ອງມານີ້ ອ້າຍຊິອັນນັ້ນຢູ່ ຄັນເຮັດນຳຖ່ານແລ້ວກໍເປື້ອນໄດ໋ພີ່ນ້ອງເອີຍ ແຕ່ກໍຢ່າມັນເນາະ ໂກຍໄປ. ປົກກະຕິອາຍຸສ່ຳແມ່ເຖົ້າເພິ່ນນີ້ ຖ້າວ່າມີພໍຢູ່ພໍກິນແດ່ ກະຊິໄດ້ພັກຜ່ອນແຫຼະພີ່ນ້ອງເອີຍ. ນັ້ນແຫຼະ ບ່າວພາມີວ່າຢາກໃຫ້ພີ່ໃຫ້ນ້ອງນີ້ ມອງເຫັນເພິ່ນພີ່ນ້ອງເອີຍ ຜູ້ທີ່ວ່າພໍມີແດ່ເນາະແມ່ເນາະ. ອີ່ຕົນຢູ່ພີ່ນ້ອງເອີຍ ມີເຂົ້າກິນພັດເຮັດຈັ່ງໃດຍັງເປັນເສົາຫຼັກໃຫ້ລູກຫຼານຢູ່. ອາຍຸເພິ່ນ 82 ແຫຼະ ຍັງລ້ຽງລູກລ້ຽງຫຼານຢູ່ຄືນີ້ແຫຼະນີ້ ລາວກໍບໍ່ເປັນພີ່ນ້ອງເອີຍ. ໂດຍ. ພັນຜ້າພັນໄມ້ນີ້ກໍລະວັງແຫຼະ ຈຸດໜັກນະແມ່ເອີຍ. ກັບແມ່ເຖົ້າເພິ່ນນີ້ພີ່ນ້ອງເນາະ ລາວຈະບໍ່ຂໍເນາະ ແບບບໍ່ຂໍ ແລ້ວກະຕັ້ງແຕ່ມາຖ່າຍລາວ ລາວຊິບໍ່ຂໍ ແບບແມ່ເຖົ້າເປັນຄົນທີ່ວ່າຊື່ໆນະພີ່ນ້ອງ ແບບບໍ່ມີພິດບໍ່ມີໄພ ແບບບໍ່ຂໍຫັ້ນນະ ແບບບໍ່ຂໍຫຍັງ ແຕ່ກະອີ່ຕົນລາວຢູ່ ຄົນແບບນີ້ພີ່ນ້ອງເອີຍ. ໂດຍ ກະເວົ້າໃນສິ່ງທີ່ເຮົາບໍ່ມີຫັ້ນນະແມ່ ບໍ່ແມ່ນວ່າໝາຍເຖິງວ່າຂໍດອກ ເວົ້າໃນສິ່ງທີ່ເຮົາບໍ່ມີ ໃນສິ່ງທີ່ເຮົາເຈີຢູ່ເນາະ ວ່າເປັນແນວໃດ. ເມື່ອແລ້ວເຮົາຊິອາບນ້ຳ. ບ່າວພາມີມາຖ່າຍຄລິບບໍ່ຂໍຫຍັງຫຼາຍເນາະພີ່ນ້ອງເນາະ ຂໍແຕ່ວ່າຊ່ອຍແຊ ຊ່ອຍເບິ່ງຄລິບໃຫ້ ຊ່ອຍຄອມເມັນ ແລ້ວກໍຊ່ອຍໃຫ້ກຳລັງໃຈເພິ່ນ ຜູ້ບ່າວພາມີຖ່າຍ. ເບິດນີ້ໄດ້ບໍ່ 30 ເປົາແມ່? 30 ສອບບໍ່ໄດ້ເນາະ. ໄດ້ 20 ສອບ ບໍ່ໄດ້ຮອດທຶນຊະບໍ່ຈັກເນາະ. ໂດຍ ຍັງ ຍັງວ່າໄດ້ທຶນຄືນກໍຍັງວ່າໄຄເນາະ. ຄັນບໍ່ຊື້ມັນແຮ່ງບໍ່ມີໄມ້ພີ່ນ້ອງເອີຍ. ຕໍ່ໄປນີ້ຊິບໍ່ໄດ້ມີແລ້ວຖ່ານ ເພາະວ່າມັນເບິດແລ້ວໄມ້ກໍໄດ້. ກໍດີຢູ່ ນ້ອງເພິ່ນຍັງເຮັດໄດ້ຊ່ຳນີ້ພີ່ນ້ອງເອີຍ. ຄັນຜູ້ອື່ນນີ້ບໍ່ໄດ້ຊ່ຳນີ້ເດ້ ຖ້າວ່າແບບເປັນຄືນ້ອງເພິ່ນນີ້. ນ້ອງເພິ່ນກໍຊ່ອຍໄດ້ຊ່ຳນີ້ ກໍຖືວ່າໂອເຄແລ້ວເນາະແມ່ເນາະ. ແຕ່ກີ້ແຮ່ງບໍ່ໄດ້ຊ່ຳນີ້ຊ້ຳບໍ່ແມ່? ໂອ້. ນີ້ແຫຼະນີ້ ແມ່ເຖົ້າຕ້ອງໄດ້ບອກຕະຫຼອດ. ມື້ອື່ນກໍແລ້ວດອກ. ໂດຍ ມາພວມຕອນເຮັດວຽກພີ່ນ້ອງເອີຍ ກໍເລີຍຖ່າຍໃຫ້ພີ່ໃຫ້ນ້ອງເບິ່ງ ປ້າລຸງເບິ່ງນຳ. ລາຕີບໍ່ທັນເຂົ້າມາບໍ່ແມ່ມື້ນີ້ຫະ? ໂອ້ ໂດຍ ໄປຫາສ່ຽວເພິ່ນເນາະ. ເຈົ້າບໍ່ໄດ້ໄປຫາເກັບດັກແດ້ບໍ່ແມ່? ບໍ່ ແມ່ໄປເບິ່ງ. ອັນນີ້ມີວ່າອັນນີ້ ໂດຍ ແລ້ວໄປເຫັນດົງມາໄດ້ໂທນີ້ໄດ້ຫາ ໂດຍ ໂດຍ ປະສາເຂົ້າຮົ່ມກ່ອນເນາະ ຢ້ານນ້ອງເພິ່ນແດດ ປິດໄວ້ກ່ອນ ຄັນວ່າດຽວຊິຖາມຈັກເລັກຈັກໜ້ອຍກ່ອນ ໃຫ້ມັນແລ້ວກ່ອນບໍ? ໂດຍ ບໍ່ ຢ້ານນ້ອງເພິ່ນຮ້ອນພີ່ນ້ອງເອີຍ ຢ້ານວ່າຢາກກິນເຂົ້າແລ້ວສວຍແຫຼະເນາະ ຢ້ານວ່ານ້ອງເພິ່ນຢາກກິນເຂົ້າດອກພີ່ນ້ອງເອີຍ ຢ້ານວ່າມັນ ເພາະວ່າຊື້ແນວກິນມາໃຫ້. ຖົມໄວ້ເນາະ ຝົນຕົກມານີ້ຫ້າມປຽກຢູ່. ມັນປົກໄວ້ ໃຫ້ເພິ່ນມີຢູ່ໃນ ຄັນເຮັດຖ່ານກໍຕ້ອງ ໂອ້ ພີ່ນ້ອງເອີຍ ເບິ່ງກາງຄືນກໍເຝົ້າເບິດຄືນ ສະໄໝປ້າພາມີເຮັດແຕ່ກີ້ ເບິດຄືນເຈັດແປດເທື່ອ ລຸກນະບໍ່ໄດ້ນອນເລີຍຈົນແຈ້ງ. ມີນອນຢູ່ ໄປນອນບໍ່ຄືນ ຖ້າວ່າເຮົາໄດ້ນອນ ພັດມັນ ເຮົາຈູດຖິ້ມ ຊ່ຳວ່າຈູດຖິ້ມ ເພາະມັນໄໝ້ເດ້ ເຮົາຕ້ອງຫາຂີ້ເລື່ອຍມາປົກ. ໂດຍ ມັນໄໝ້ລະ ເອົາຟືນມາຈູດໃຫ້ ເອົາຟືນມາຈູດໃຫ້ແລ້ວເນາະ ໄຟເດ້ ມັນລຸກເດ້ ມັນລຸກ. ແມ່ນແຫຼະ ເຮົາພັດນອນບໍ່ຮູ້ເມື່ອ ຄືແມ່ເຖົ້າພັດເຖົ້າແລ້ວພີ່ນ້ອງເອີຍ ນອນບັດເມື່ອຍເນາະແມ່ຕູ້. ມັນລູກຫຼານພັດຊົ່ວແລ້ວ ເຂົາບໍ່ກ້າໄດ້ຊຸມນີ້ພັດ ຢ້ານແມ່ນບໍ່? ຢ້ານ. ຖ້າວ່າເຮົາ ຄົນປົກກະຕິທົ່ວໄປກໍບໍ່ຢ້ານດອກພີ່ນ້ອງເອີຍ ມັນໃກ້. ອັນນີ້ຄືວ່າແຫຼະ ນ້ອງລາວກໍມີພະຍາດຂອງລາວຄືກັນ. ອັນນີ້ຖ້າດຽວນີ້ແຫຼະເພິ່ນບໍ່ຢ້ານ ປົກກະຕິເພິ່ນຢ້ານວ່າພະມີຈັບ ເພິ່ນວ່າ. ໄປຖືເອົາປີ້ງຫັ້ນບັກລະ ເຂົ້າໄປຮົ່ມກ່ອນເນາະ. ໄປກິນບໍ່ ລ້າງແຂ້ງຂາກ່ອນບໍ່? ບອກ ຖ້າໃຫ້ແມ່ເຖົ້າບອກເດ້ ລ້າງກະ ວ່າແລ້ວພີ່ນ້ອງເອີຍ ຄືເພິ່ນວ່າ ຄັນເຮັດວຽກກະຖ້າຈົນໃຫ້ບອກບໍ່ຈັ່ງເຊົາແມ່. ປ້າບາດນີ້ ອ້າຍກໍຕາກແດດນຳ ຄັນອ້າຍມາເອົາຂາກ້ອງມາ ອ້າຍຍັງວ່າຊ່ອຍເຮັດຈົນແລ້ວ. ໄປ ອ້າຍກໍຢາກໃຫ້ຜູ້ໃຫຍ່ເພິ່ນເບິ່ງເຈົ້າແຫຼະ. ບໍ່ທັນກິນເຂົ້າຊ້ຳບໍ່ຕຸນ. ພໍດີແລ້ວອ້າຍຊື້ແນວກິນມາໃຫ້. ບ່ອນເຮັດຢູ່ຄົວກິນເພິ່ນກະພີ່ນ້ອງເອີຍເນາະ ບ່າວພາມີກະຢາກເຮັດໃຫ້ເພິ່ນຄັກຢູ່ ແອມເວົ້າກັບຢູ່ກັບເອື້ອຍແຫຼມ ແຕ່ວ່າຍັງບໍ່ມີງົບມາ. ຈັກໜ່ອຍຝົນຕົກນີ້ ມັນຫັກທັບຫົວນີ້ແຫຼະຕຸນເອີຍ. ເຈົ້າກໍບໍ່ເປັນເນາະຫຼານເນາະ ຄັນເຮັດຊ່ອຍກັນໄດ້ຢູ່ ຈັບຊ່ອຍກັນເນາະ. ຊິເຮັດຫຍັງກິນນີ້ ໃຫ້ອ້າຍເບິ່ງດູຫະ ເຮັດຫຍັງກິນ? ຕົ້ມຫຍັງ? ຕົ້ມຜັກ ຕົ້ມຜັກ ລວກຜັກ ຜັກບ້ວງ. ເພາະວ່າເຄື່ອງຄົວລາວກໍຍັງບໍ່ຄົບບໍ່ຄວາຍພີ່ນ້ອງເອີຍ ເຮັດຢູ່ເຮັດກິນກໍໄດ້ ຍັງບໍ່ຄົບຢູ່. ນີ້ແຫຼະ ມີຜັກກະຕາດເນາະ ມາແອ້ມເນາະຕຸນເນາະ ແອ້ມຜັກກະຕາດ ບ່ອນດັງຟືນດັງໄຟນີ້ ຢ່າມັນຫັກທັບຈະດອກຫຼາເອີຍ. ບໍ່ຕຳບໍ່? ຍ່າງມານີ້ບໍ່ຕຳບໍ່? ຕຳບໍ່? ໂອ້ ອັນນີ້ຕຳຫົວເລີຍບໍ່? ນີ້ແຫຼະເນາະ. ເອື້ອຍເຮົາມາເລີຍ. ສະບາຍດີເອື້ອຍ. ສະບາຍດີ. ໂດຍ ຊື້ແນວກິນມາໃຫ້ນີ້ ພາລູກກິນເຂົ້າກ່ອນ. ກິນແລ້ວແຈ່ວປາ ແຈ່ວປາ ເອົາກິນໝົດແລ້ວ. ເອີ ແມ່ເຖົ້າຊື້ແຈ່ວປາ. ໂດຍ ຮ້ອນເນາະແມ່ເຖົ້າເນາະ. ໂດຍ. ເອົາຂຶ້ນມາບັກຫຼ້າ ຖ້າໃຫ້ແມ່ບອກແລ້ວຂຶ້ນມາກໍໄດ້ ຂຶ້ນມານັ່ງກ່ອນເນາະ. ນ້ອງຕຸນ ນ້ອງຕຸນນີ້ ອັນນັ້ນພີ່ນ້ອງເອີຍ. ເອື້ອຍແອນນາ ມາແຕ່ຫາໜໍ່ໄມ້ ມີໜໍ່ມັນລະບໍ່ເອື້ອຍ ຍາມນີ້? ຫາແໜງມັນ. ບໍ່ມີບໍ່ໜໍ່ນະ? ແໜງມັນປົງ. ເອີ ພໍໄດ້ແກງຢູ່ເນາະ. ເອີ ລືມແລ້ວອອກແລ້ວ. ເອີ ຫຼາຍເຕີບບໍ່ ໄປຫາແຕ່ລະເທື່ອກໍເອື້ອຍ? ພໍໄດ້ກິນຢູ່ ພໍໄດ້ແກງເນາະ. ເອີ ນັ່ງຢູ່ກ່ອນລະ. ແມ່ຫຍັບເຂົ້າມາຫັ້ນໜ້ອຍໜຶ່ງກໍໄດ້. ໂດຍ ເອີ ຂຶ້ນມາກໍໄດ້ຫຳ. ເອີ ຂຶ້ນມາແລ້ວກໍ ໂດຍ. ເບິ່ງຄືຊິເມື່ອຍເນາະແມ່ ເຈົ້າປິ່ນມາເບິ່ງລູກພີ້ເດີ ເບິ່ງກ້ອງເຮົາພີ້ເດີແມ່ເດີ. ເບິ່ງນ້ອງເພິ່ນຄືຊິເມື່ອຍຫວາ ເຈົ້າຖາມເພິ່ນຢູ່ບໍ່ ເພິ່ນເມື່ອຍບໍ່? ຖາມຢູ່ ເພິ່ນກໍເມື່ອຍ ແມ່ຫາກະໃຫ້ໄປລົງເພື່ອຖົງໜຶ່ງ ໃຫ້ ເຂົ້າມື້ໃດຫະ? ແຕ່ເຫິງເຕີບແລ້ວ. ໂອ້ ແຕ່ເຮົາບໍ່ທັນມາພຸ້ນບໍ່? ສອງສາມມື້ແຫຼະ ມາແລ້ວເຈົ້າ. ໂອ້ ແມ່ນບໍ່? ອັນ ເຈົ້າຊິວ່າແນວໃດເນາະ ສຸຂະພາບຮ່າງກາຍຂອງຜູ້ຊາຍເຮົາ ແມ່ນ ເຮົາລົດຢ້ານເພິ່ນແບບ ເປັນແບບທາດລົ້ມບໍ່ ອີຫຍັງຫັ້ນນະ. ນັ້ນແຫຼະໃນບຸນ ເອີ ມັນຊິເມື່ອຍ ມັນຊິອ່ອນ. ບໍ່ ອັນຕຸນ ແບບຮ່າງກາຍເຈົ້າຕອນນີ້ເມື່ອຍບໍ່ ຫຼືວ່າແນວໃດ? ເມື່ອຍ ເມື່ອຍບ່ອນໃດຫັ້ນລະ ແບບໃດ? ເມື່ອຍຫົວໃຈ. ໂອ້ ບໍ່ຮູ້ວ່ານ້ອງເພິ່ນເປັນແບບໃດເນາະ ພີ່ນ້ອງເນາະ ອາການນີ້ ອາການມັນເປັນຈັ່ງໃດ? ເວົ້າໃຫ້ເພິ່ນຟັງເບິ່ງດູຫັ້ນລະ. ບາງເທື່ອມັນກໍເຈັບນຳເທື່ອ ເຈັບມາບາດດຽວ. ເຈັບບ່ອນໃດ? ຫົວໃຈນີ້. ໂອ້ ອັນ ບໍ່ເຄີຍໄປກວດຈັກເທື່ອບໍ່ແມ່? ບໍ່ເຄີຍໄປຫາໝໍຈັກເທື່ອບໍ່? ບໍ່ ໄມ່ໄປຫາໝໍຈັກເທື່ອໃດ. ມີເງິນໄປຫາໝໍເລີຍ ເງິນແບບບໍ່ຮອດເນາະ ເງິນເພິ່ນມີຮອດອັນນີ້. ເຈົ້າເຄີຍຖາມລູກຢູ່ບໍ່ ສະເອື້ອຍ ວ່າເປັນແນວໃດ? ເພິ່ນບໍ່ສະບາຍ. ເອີ ບໍ່ໄດ້ຖາມແລ້ວເນາະ. ຖາມ ບໍ່ສະບາຍ ຖາມຢູ່ ເພິ່ນວ່າບໍ່ ເພິ່ນບໍ່ສະບາຍ ບໍ່ສະບາຍ. ເອີ ເຈັບ ອັນ ເຈັບໃນໆບໍ່ລະ? ເຈັບແບບຈີດໆບໍ່ ຫຼືວ່າແນວໃດ? ເຈັບແບບສຽບນີ້ບໍ່? ຈັກວ່າບໍ່ຮູ້ວ່ານ້ອງເພິ່ນເປັນໂລກຫຍັງເນາະ ພີ່ນ້ອງເນາະ. ຄັນໄປກວດກະມັນກະ ແມ່ເຖົ້າກະ ມາແຕ່ເກັບແດກໆ ມາແຕ່ໃຫ້ ແມ່ເຖົ້າກະມັນບໍ່ໄດ້ບອກເອີ ໂດຍ ຄືອ້າຍບອກແລ້ວລະເອີຍ ຄັນເປັນຫຍັງກະບອກແມ່ເຖົ້າເດີ. ເຈັບຫັ້ນເຈັບນີ້ກະມັນບໍ່ໄດ້ເວົ້າ ບໍ່ໄດ້ເວົ້າ ເວົ້າແຕ່ເມື່ອຍ ເມື່ອຍ ເບິ່ງຊິຊົງຊິເມື່ອຍຊິອ່ອນ. ບໍ່ ເຮົາຢ້ານເພິ່ນເປັນທາດລົມແບບບໍ່ແຂງແຮງແບບນີ້ຫັ້ນນະ ຢ້ານມີສ່ວນຢູ່ເນາະ. ດຽວຫຼັງຈາກຖ່າຍຄລິບ ຈົບ ບ່າວພາມີຊິຖາມເພິ່ນຫຼັງໄມເນາະ ພີ່ນ້ອງເນາະ ວ່າອາການຂອງຜູ້ຊາຍເຮົາມັນເປັນແນວໃດຫັ້ນນະເນາະ. ເພາະວ່າແມ່ເພິ່ນກໍເປັນແມ່ຍິງ ເພິ່ນກໍຊິບໍ່ຖາມບໍ່ໄດ້ ພີ່ນ້ອງເອີຍ ບໍ່ກ້າຖາມເນາະ. ເພາະວ່າທ່ານຊາຍເຮົາມັນຢ້ານແບບທາດລົ້ມ ມີຫຍັງອ່ອນແອຫັ້ນນະ ເຮົາໂລດຢ້ານຫັ້ນນະ. ຢ້ານບຸນກໍເວົ້າ. ເບິ່ງລາວກໍຄືຊິບໍ່ແຂງແຮງ ວ່າເຮັດແບບອັນນັ້ນຫັ້ນນະ ແບບເປັນລອຍໆ. ແບບຄ້າຍລອຍໆຫັ້ນນະ. ແບບເປັນລອຍໆ. ເຂົ້ານ້ຳເກືອໃຫ້ບໍ່? ເຈົ້າເຂົ້າໃຫ້ເພິ່ນບໍ່ ຫຼືວ່າຈັ່ງໃດ? ລົດ ປົກກະຕິກະອັນ ໄດ້ຫຼານເນາະ ເພິ່ງພາອາໄສຫັ້ນນະແມ່ ປົກກະຕິເນາະ ຄົນເຮົາທົ່ວໄປ ພີ່ນ້ອງເອີຍ. ບັດນີ້ແມ່ເຖົ້າຕ້ອງໄດ້ດູແລຫຼານບັດນີ້ ນີ້ແຫຼະພີ່ນ້ອງເອີຍ ໄດ້ດູແລຫຼານ ໄດ້ດູແລລູກສາວ. ນີ້ແຫຼະ ເຮົາອີ່ຕົນ ອີ່ຕົນກໍຄືອີ່ຕົນແມ່ຕູ້ນຳ ອີ່ຕົນນ້ອງຕຸ່ນ ອີ່ຕົນເບິດຄູ່ຄົນນັ້ນແຫຼະພີ່ນ້ອງເອີຍ. ແຕ່ວ່າຫຼັກໆກໍຄືແມ່ເຖົ້າເນາະ ເສົາຫຼັກພີ່ນ້ອງ ເປັນເສົາຫຼັກຂອງຄອບຄົວ. ບໍ່ມີຫຍັງກໍແມ່ນຢູ່ນຳເຈົ້າເບິດແມ່ນບໍ່ແມ່? ແມ່ນ ມີກໍຢູ່ແມ່ເຖົ້າໝົດ. ໂດຍ ແບບໄປເຮັດວຽກເຮັດງານ ກໍຄັນແມ່ເຖົ້າບໍ່ພາໄປກະ ໄປບໍ່ໄດ້ ໄປບໍ່ໄດ້. ແມ່ເຖົ້າພາໄປ ເພິ່ນຊູຢູ່ ຊູແມ່ເຖົ້າໄປວານນີ້. ໂອ້ ເພິ່ນວ່າຈັ່ງໃດຫາແມ່? ແຕ່ວ່າແມ່ໄປຫາເພິ່ນບໍ່ ໄປແມ່ເຖົ້າກໍວ່າແມ່ເຖົ້າຍັງເມີຍຢູ່. ໂດຍ ບໍ່ແມ່ເຖົ້າເລີຍນີ້ບັດນີ້. ແມ່ນແຫຼະ. ເທົ່າໃດອາຍຸເຈົ້າ? 82 ບໍ່ ອາຍຸເຈົ້ານະ? 82 ແລ້ວ. ໂອ້ ຍັງໄຄແດ່ເນາະ ຍັງວ່າກິນຫັ້ນກິນນີ້ໄດ້ແດ່ ຍັງວ່າ ກໍໄດ້ແດ່. ໂດຍ ແມ່ຍັງເມີຍຢູ່ ພັກກ່ອນ. ວ່າຮູ້ຈັກຊວນ ແຕ່ວ່າບໍ່ກ້າໄປ ຢ້ານບໍ່ເອື້ອຍ? ຢ້ານໃນປ່າແຫຼະເນາະ. ຫຼາຍຄົນມີໝູ່ໄປ. ຄືວ່າວານນີ້ໄປເກັບດັກແດ້ປົບບໍ່? ແມ່ນບໍ່? ບໍ່ໄດ້ດັກແດ້ ບໍ່ໄດ້ດັກແດ້ແລ້ວປົບບໍ່? ໂອ້ ລາຕີສອນຢູ່ຟັງວ່າເຫັນເອື້ອຍແອນນາວ່າ ເຫັນຂ້ອຍໂລດແລ່ນວ່າຊະ ບໍ່ໄດ້ແລ້ວແລ່ນບໍ່ເອື້ອຍ? ເຫັນແຕ່ມື້ເພິ່ນໄປເກັບນຳກັບແມ່ຕາຂີ້ຕົງແຫຼະ ໄປນັ່ງຢູ່ກົກມ່ວງຫັ້ນ. ແມ່ນບໍ່? ກັບແມ່ແຫຼນະ ແມ່ຕາຂີ້ຕົງກັບເພິ່ນກໍເກັບຢູ່ກັບຜົວເພິ່ນ. ເພິ່ນກໍກາຍມາຫັ້ນແຫຼະ ເຂົາກໍ ເພິ່ນຖາມວ່າ ໂດຍ ແມ່ຕາຂີ້ຕົງຖາມໄປຫາໜໍ່ໄມ້ບໍ່? ໂດຍ ບໍ່ ບໍ່ໄດ້. ເອື້ອຍ ເບິ່ງເດີ ເຮົາຊິຖາມເຈົ້າ ສົມມຸດວ່າມີຜູ້ໃຫຍ່ເພິ່ນເນາະ ແມ່ເອື້ອຍອ້າຍນີ້ ເພິ່ນເປັນເອື້ອຍຮັກ ເອື້ອຍແມ່ຮັກເຮົາ ເພິ່ນເບິ່ງຄລິບເຈົ້ານີ້ ເພິ່ນຊື້ແນວມັດຜົມໃຫ້ ເພິ່ນຊື້ແນວຢາງມັດຜົມໃຫ້ ເຈົ້າຊິມັດບໍ່? ຢາງມັດຜົມໃດ໋. ມັດ. ຫວີເຈົ້າບໍ່ມີບໍ່? ມີຢູ່. ແບບວ່າເພິ່ນຢາກໃຫ້ເອື້ອຍແອນນາແບບໃສ່ເຄື່ອງໃໝ່ຫັ້ນນະ ແບບໃສ່ເຄື່ອງໃໝ່ ແບບເພິ່ນຢາກໃຫ້ເຈົ້າປ່ຽນເສື້ອໂຕນີ້ ເຈົ້າຊິປ່ຽນຢູ່ບໍ່? ປ່ຽນຢູ່. ປ່ຽນຢູ່. ຈັກໂຕຈັກຊັ້ນໃຫ້ເຈົ້າໃສ່ ລອງໃຫ້ເພິ່ນເບິ່ງເບິ່ງດູຫາເຈົ້າ. ສອງຊັ້ນ. ສອງຊັ້ນ. ສາມອັນ. ໂອ້ ໃສ່ ນຸ່ງເຮັດວຽກ. ນຸ່ງເຮັດວຽກ. ກາງຄືນແຫຼະປ່ຽນບໍ່? ກາງຄືນແຫຼະ. ກາງຄືນກໍປ່ຽນ ກາງຄືນ. ໂດຍ ບໍ່ ເພິ່ນວ່າອັນ ຢາກໃຫ້ສາວແອນນາມັດຜົມແບບຈົບເຈືອໃຫ້ມັນ. ປົກກະຕິເຈົ້າງາມໃດ໋ເອື້ອຍ ເຈົ້າບໍ່ໄດ້ຂີ້ຮ້າຍໃດ໋ ເຈົ້າກໍຮູ້ຢູ່ບໍ່? ຮະ ບໍ່ຮູ້. ແບບປ່ອຍປະໂຕເອງບໍ? ປົກກະຕິເອື້ອຍບໍ່ໄດ້ຂີ້ຮ້າຍ ນ້ອງຕຸ່ນກໍບໍ່ໄດ້ຂີ້ຮ້າຍເນາະ ແມ່ເຖົ້າຄຳເນາະ. ແມ່ນ. ມີແຕ່ເຮົາເຂົ້າມາແລ້ວບໍ່ໃຫ້ເອື້ອຍຢ້ານເຮົາເດີ. ເຮົາມາກໍເຮົາຢາກຊ່ອຍເຈົ້າ ຢາກຊ່ອຍນ້ອງຕຸ່ນ ຢາກຊ່ອຍແມ່ເຖົ້າຄຳ. ເຈົ້າຕ້ອງເຮັດໃຫ້ແບບຜົມງາມໆ ເຫັນບໍ່ ເຂົາເຮັດນະ. ອາຍຸເທົ່າໃດແລ້ວເຈົ້າຕອນນີ້? 30. 30. ໂອ້ ຄິດວ່າ 12 ປີໃຊ່ດອກເນາະ. ຄັນລາວຕອບ 12 ປີນີ້ບໍ່ແຮງລະ ບ່າວພາມີ ພີ່ນ້ອງ. ແມ່ນ. 30 ຖ້ວນບໍ່ເອື້ອຍ? ໂອ້ ຢາກໃຫ້ພີ່ນ້ອງເບິ່ງຄລິບບ່າວພາມີ ແລ້ວກໍເຂົ້າໃຈນຳກັນເນາະ. ບາງເທື່ອເພິ່ນກໍຖາມພີ່ນ້ອງວ່າ ເປັນຫຍັງສາວແອນນາກັບນ້ອງຕຸ່ນນີ້ ຄືແບບເຮັດວຽກແບບຈັກແນວໃດ ເພິ່ນວ່າເນາະ. ແມ່ນ. ແບບຄືບໍ່ມັດຜົມມັດຫຍັງ ກໍຢາກໃຫ້ເຂົ້າໃຈພີ່ນ້ອງວ່າເອື້ອຍເພິ່ນແບບ ເວົ້າແລ້ວກະແນວໃດ ເພິ່ນກະເປັນຄົນງາມຫັ້ນແຫຼະພີ່ນ້ອງເນາະ ພຽງແຕ່ວ່າລາວບໍ່ໝັ້ນໃຈໂຕເອງເນາະເອື້ອຍເນາະ. ຖ້າວ່າມີເຄື່ອງໃໝ່ອີ່ຫຍັງໃໝ່ ລາວກະຊິປ່ຽນ ເພິ່ນວ່າ ຜົມກະຊິມັດງາມໆ. ເຈົ້າແພງໄວ້ບໍ່ ເສື້ອເຮົາຊື້ໃຫ້ມື້ນັ້ນນະ? ຄັນບໍ່ໄປຫັ້ນໄປນີ້ແລ້ວບໍ່ໃສ່ບໍ່? ນຸ່ງ ນຸ່ງກໍບໍ່ໄດ້ເຮັດວຽກ ນຸ່ງ. ຍັງບໍ່ເຮັດວຽກເລີຍນຸ່ງ. ນັ້ນແຫຼະພີ່ນ້ອງເອີຍ ເບິ່ງນ້ອງຊາຍເຮົາ. ເອົາ ຈັ່ງໃດກໍສູ້ໆເດີ ເຮົາກໍໄດ້ ແມ່ເຖົ້າກໍເວົ້າບໍ່ເກັ່ງ ເອື້ອຍກໍເວົ້າບໍ່ເກັ່ງ ນ້ອງກໍເວົ້າບໍ່ເກັ່ງ. ແມ່ເຖົ້າກໍເກັ່ງຄືກັນ. ບໍ່ເປັນຫຍັງດອກແມ່ເອີຍ. ແມ່ເຖົ້າກໍເວົ້າບໍ່ເກັ່ງຄືກັນ. ເພາະວ່າຜູ້ເຖົ້າເນາະ ກໍໄດ້ຊ່ຳນີ້ກໍໂອເຄແຫຼະພີ່ນ້ອງເອີຍ. ຢາກໃຫ້ເນັ້ນທີ່ວ່າອັນນັ້ນພີ່ນ້ອງເອີຍ ເບິ່ງ ບໍ່ແມ່ນການສະແດງເນາະ ແລ້ວກໍບໍ່ແມ່ນວ່າຄອນເທັນ ຢາກໃຫ້ພີ່ໃຫ້ນ້ອງເບິ່ງຕົວຈິງ ແບບນີ້ແຫຼະພີ່ນ້ອງເອີຍ. ບ່າວພາມີໃຫ້ເບິ່ງ ເຮົາຕ້ອງເນັ້ນຄຳວ່າສົງສານ ແບບເນັ້ນແບບໃດ ຄົນທີ່ວ່າດ້ອຍໂອກາດເນາະພີ່ນ້ອງເນາະ. ບ່າວພາມີຄິດວ່າ ຊິວ່າແນວໃດ ຄົນເຮົາເລືອກເກີດບໍ່ໄດ້ເນາະເອື້ອຍເນາະ ແຕ່ວ່າເລືອກຊິເປັນຄົນດີນີ້ໄດ້. ພະຍາຍາມເດີຕຸ່ນເດີ ມີຫຍັງກໍບອກແມ່ເຖົ້າ. ແລ້ວກະພະຍາຍາມແບບ ຄືຢ່າງເຊັ່ນເຂົາປະບົນນີ້ ເຈົ້າຕ້ອງໄປນັ່ງຫຼິ້ນນຳເຂົາ ຍິນບໍ່ແມ່ເຖົ້າ? ມີແຕ່ແນະນຳເພິ່ນ ແນະນຳຕື່ມ ແລ້ວກະແນະນຳເວົ້າເກັ່ງໆ ໃຫ້ເວົ້າແບບນຳຄົນ. ລາວຂາດໂອກາດ ແລ້ວກະຂາດແບບບໍ່ເຄີຍໄປໃສຫັ້ນນາ. ບັດນີ້ເຮົາອີ່ຕົນເຈົ້າກໍສຸດໆແລ້ວແມ່ເຖົ້າເອີຍ. ຊິວ່າແນວໃດ ເຈົ້າເປັນເສົາຫຼັກຂອງຄອບຄົວ ເຈົ້າຕ້ອງເບິ່ງລູກຫຼານ ດູແລທຸກຢ່າງແມ່ນບໍ່? ທຸກຢ່າງ. ທຸກຢ່າງ ນັບແຕ່ເຂົ້ານ້ຳ ເຂົ້ານ້ຳ ນັບແຕ່ເຄື່ອງນຸ່ງ ເຮັດຢູ່ເຮັດກິນແມ່ນເຈົ້າເຮັດເບິດເລີຍ. ເຮັດເລີຍ. ເພາະວ່າເອື້ອຍກັບນ້ອງຕຸ່ນເຮັດບໍ່ໄດ້ແມ່ນບໍ່? ບໍ່ເປັນເນາະ ເວົ້າແລ້ວກະ ມີເປັນ ມີເປັນ ເພິ່ນເຮັດກໍມີເປັນເດ້. ໂດຍ ຄືຖ້າວ່າໃຫ້ເຮັດວຽກນີ້ ຖ້າວ່າບໍ່ບອກນີ້ກໍຄືເຮັດແມ່ນບໍ່ເອື້ອຍ? ຈົນວ່າມາກິນເຂົ້າເດີ ແລ້ວກໍມາແມ່ນບໍ່ແມ່ເຖົ້າ? ໂດຍ ເອົາເນາະ ຈັ່ງໃດເຮົາກໍສູ້ໆ ເຮົາເປັນກຳລັງໃຈໃຫ້ເຈົ້າເດີ. ບໍ່ໄດ້ປະບໍ່ໄດ້ຖິ້ມ ເຂົ້າມາຫາຕະຫຼອດ. ໂດຍ. ບໍ່ມີໃຜເຮົາກໍເຂົ້າມາກັບນ້ອງເຮົານະ. ໄປຫຼິ້ນແດ່ນຳສ່ຽວນະ ແມ່ເຖົ້າເຈົ້ານະ ແມ່ເຖົ້າເຮົານະ ໄປຫຼິ້ນນຳເພິ່ນແດ່. ຈະໄປຢູ່ ມີເວລາໄປ ຕື່ນມາໄປຫັ້ນໄປຫັ້ນໄປນີ້. ໂດຍ. ຈະໄປຫາເພິ່ນກໍທັນໄປ. ເອົາຊະ ເຮົາກັບປະເດີແມ່ເດີ ເຮົາຊື້ແນວກິນມາໃຫ້ ແລ້ວເຮົາເມືອປະເດີ. ເມືອປະເດີຫຼ້າເດີ. ສະບາຍດີເດີ. ເປັນກຳລັງໃຈໃຫ້ເພິ່ນແດ່ພີ່ນ້ອງເອີຍ. ປະ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ ພົບພໍ້ຄລິບໜ້າເດີເນາະ. ຝາກພໍ່ແມ່ພີ່ນ້ອງກົດໄລ້ກົດແຊພີ່ນ້ອງເອີຍ ແລ້ວກໍບໍ່ຂ້າມໂຄສະນາເນາະ. ຖ້າວ່າພໍ່ແມ່ພີ່ນ້ອງຢາກຊ່ອຍເຫຼືອເພິ່ນເຂົ້າມາພີ່ນ້ອງເອີຍ ໃຫ້ບ່າວພາມີເປັນສະພານບຸນໃຫ້. ລາຍບ່າວພາມີຢູ່ໜ້າຈໍເນາະ ສະແກນເອົາໂລດພີ່ນ້ອງເອີຍ ແລ້ວກໍຊື່ເຟສບຸກເນາະ ທັກເຂົ້າມາໄດ້. ພົບພໍ້ຄລິບໜ້າພີ່ນ້ອງ ສະບາຍດີ ສະບາຍດີ.